ນີ້ບ່ອນສາກໂທລະສັບເນາະ ອາໄສເອົາພະລັງງານໂຊລາເຊວນີ້ແຫຼະ ປະດິດປິດແຕ່ງຂຶ້ນມາ ໂດຍໝໍ້ແບັດນ້ອຍໆໜຶ່ງ ແລ້ວກໍຕໍ່ມາໃສ່ຕົວນີ້ ພໍໄດ້ສາກ ພໍໄດ້ໃຊ້. ອັນນີ້ຫາກໍມາແຕ່ປ່າເດ້ທ່ານຜູ້ຊົມ. ໂອ້ ອອງບັກໃຫຍ່ໜຶ່ງ. ໃຫຍ່ເນາະ. ເດ້ ໄດ້ແລ້ວ ໃກ້ແລ້ວ ໃກ້ແລ້ວ ໃກ້ແລ້ວເຮົາ. ໂອ້ ເພື່ອຊິຮອດກຳໜຶ່ງ ພໍແຮງ ແຄ່ນີ້ເນາະ ພໍແຮງເອີຍ. ທ່ານຜູ້ຊົມ ເຮົາເຂົ້າມາບ້ານນີ້ ແນມໄປແຖວອັນດິນນີ້ ເພິ່ນກອງມີແຕ່ດອກແຄມທັງໝົດ ເພິ່ນຕາກໄວ້. ຖືວ່າໝົດບ້ານນີ້ພາກັນເກັບດອກແຄມມາຂາຍໝົດ ຈັກຄູ່ຫຼັງເຮືອນເລີຍທ່ານຜູ້ຊົມ. ເພິ່ນຕາກໄວ້ນີ້ແມ່ນໝົດແລ້ວທາງໜ້ານີ້. ຂອງປ່າຕາມລະດູການ ເພິ່ນກໍອາໄສຕົວນີ້ແຫຼະເນາະ ພໍໄດ້ມີລາຍໄດ້ອີກທາງໜຶ່ງ ອາໄສວ່າຂອງປ່າຕາມລະດູການ. ຖືວ່າຕາກໄວ້ແບບນີ້ເລີຍທ່ານຜູ້ຊົມ ໃຫ້ມັນແຫ້ງເນາະ. ແຫ້ງແລ້ວເພິ່ນເກັບຂາຍ. ເຕັມໝົດທາງນີ້ກໍ. ຂາຍໃຫ້ກັບຕໍ່ມືເນາະ ພໍ່ຄ້າຕໍ່ມື ພໍ່ຄ້າທີ່ມາຊື້ຕໍ່ ແລ້ວກໍໄປຂາຍໃຫ້ກັບພໍ່ຄ້າຊາວຫວຽດນາມອີກເທື່ອໜຶ່ງອີກ. ໂອ້ ຕົ້ນໝາກຫຸ່ງນີ້ກໍຫຼາຍເດ້ ຕໍ່ໜ້າທ່ານຜູ້ຊົມ. ເຈົ້າຂອງເກົ່າເພິ່ນນີ້ແຫຼະ ເຈົ້າຂອງເພິ່ນນີ້ແຫຼະ ເຈົ້າຂອງ. ໄດ້ຫຼາຍບໍ່ແຄມ? ເຈົ້າເກັບໄດ້ຫຼາຍແລ້ວບໍ່? ໂອ້ ໄດ້ຫຼາຍ ບໍ່ໄດ້ຈັບ. ພຸ້ນຢູ່ກອງຕະລ່າງກໍເຕັມເນາະ. ຂອງເຈົ້າບໍ່ໃນກອງຕະລ່າງນະ? ຂອງນາວ ຂອງນາວເນາະ. ເອີ ຢ້ານວ່າເກັບໄປຫາຫຼາຍໆແລ້ວມາຂາຍ ບືນປະລະເນາະ. ນາວອີ່ເມື່ອຍບໍ່? ເອີ ໂອ້ ກິນຢາແຫຼະ ກິນຈັງຢາ ແລະ ອາຍປະຈຸລະ ມື້ກີ້ນີ້ເຫັນລາວໄປພຸ້ນ ຈຸລະອັນເປາະ ຈັງເກີບ ເກີບຊັບ ເອີ ນີ້ດອກແຄມຫາເກັບມາໃໝ່ໆເລີຍເນາະ. ໂອ້ ນີ້ບ່ອນສາກໂທລະສັບເນາະ ອາໄສເອົາພະລັງງານໂຊລາເຊວນີ້ແຫຼະ ປະດິດປິດແຕ່ງຂຶ້ນມາ ໂດຍໝໍ້ແບັດນ້ອຍໆໜຶ່ງ ແລ້ວກໍຕໍ່ມາໃສ່ຕົວນີ້ ພໍໄດ້ສາກ ພໍໄດ້ໃຊ້. ຖືວ່າໄວລຸ້ນປະຈຳບ້ານນັ້ນນີ້ເນາະ. ໄດ້ຫຼາຍບໍ່ເຈົ້າ? ໄດ້ດອກ ໄດ້ລະສອງໂຕນມື້ໜຶ່ງ. 2 ໂຕນຫຼື 2 ໂລ? ກໍປະມານນີ້ແຫຼະ. ເອີ ເຂົາໄປອາບນ້ຳບໍ່ທາງພຸ້ນ? ເຂົາໄປເຕະຕໍ່. ເອີ ຫາພໍໄດ້ເນາະ ຄັນໄດ້ຫຼາຍກໍຫ້ອຍ ໄດ້ເງິນຫຼາຍ. ຄືວ່າລະ ຂຶ້ນພູພຸ້ນລະຈັ່ງໄດ້ຫຼາຍ. ໄປຕິດຂາຍແລ້ວເນາະ. ຖືວ່າພໍ່ຄ້າເຂົາມາຮອດແລ້ວກະນຳໄປຂາຍເດ້ບັດນີ້. ອັນນີ້ກໍຕາກຢູ່ເນາະ. ໂອ້ ແດດແດດສ່ອງເລີຍທ່ານຜູ້ຊົມເອີຍ. ຕະບືນຕີນເນາະນີ້ເນາະ. ມັນຄ່ອຍຫຼີກນີ້ ເຮົາບໍ່ ໄດ້ຫຼາຍບໍ່ຂອງເຈົ້ານະ? ບືນຊື້ແຕ້ມອຍ. ອັນນີ້ກ້ອນບໍ່? ເຈົ້າ ແຊມ ແຊມ. ເອີ ຕົວນັ້ນບໍ່ຂອງເຈົ້າບໍ່? ຊ່ວຍຕະໄມ້ບໍ່ເກ? ເຄື່ອງໄມ້ບໍ່ເກ? ຍ. ອັນນີ້ຜູ້ສາວບໍ່? ກະມູນບໍ່? ຢູ່ໃສເຮືອນເພິ່ນນະ? ພະລະດົງ ພະລະດົງມາ ນາກະດັງ. ນາຍບໍ່ນາຍ? ນາຍ ນາຍ. ນີ້ເພິ່ນເອົາຫຼານບໍ່? ບັນເຈົ້າບໍ່? ແຊມອັນບໍ່ ມາເຈົ້ານະ? ລະມອນບໍ່? ຊື່ໄດ້ເຈົ້ານະ ເຈົ້າຕາລະມື ຮະ? ລະມືເມື່ອຍໄດ໋. ຮະ? ເໝາະທາຍ. ພໍໄດ້ຖາມຂ່າວ ຖາມຂ່າວເພິ່ນ ທ່ານຜູ້ຊົມເອີຍ ຜູ້ສາວ. ບັນຍາກາດຍາມແລງໆ ໃນບ້ານລະນຽມ ທ່ານຜູ້ຊົມ. ກະເພິ່ນເຂົ້າມາບ້ານນີ້ກະເກັບແຕ່ດອກແຄມເຕັມເລີຍ. ຢາກມີຄູ່ບ້ານແລ້ວດອກແຄມນີ້ ໄປທາງໃດກະເຫັນແຕ່ເພິ່ນເກັບດອກແຄມ ເພາະວ່າມັນອາໄສວ່າຂອງປ່າເນາະ ເພິ່ນຢູ່ຕິດປ່າ. ເຈົ້າກໍໄດ້ໄປຫາບໍ່? ບໍ່ສາວ ມາຜູ້ຊ່ວຍເຕະບໍ່? ຕະບືນເປາະບໍ່? ສະບາຍດີພໍ່ເຖົ້າ. ມັນຊວນ ມັນຊວນ ປ້າ ໂຕໃດດອກແຄຫຼາຍເນາະ. ນີ້ກະ ໄປທາງໃດກະເຫັນແຕ່ເຂົາເກັບດອກແຄມເນາະ ຊ່ວງນີ້ເນາະ. ຢາກຄູ່ບ້ານເດ້ ແມ່ນບໍ່? ຖືວ່າບ້ານໃດກະ ແມ່ນບ້ານກະອ່ອນນີ້ກະ ເຂົ້າໄປນີ້ກະດອກແຄມເຕັມເລີຍເນາະ. ມີບໍ່ບ້ານໃດບໍ່ໄດ້ເກັບ? ບໍ່ມີດອກເນາະ. ບໍ່ມີ. ເພາະວ່າເຮົາຢູ່ໃກ້ປ່ານີ້ ດອກແຄມມັນຫຼາຍຢູ່ແລ້ວເນາະ. ພໍໄດ້ແມ່ນບໍ່ພໍ່ເຖົ້າ? ຂາຍດິບຂາຍແຫ້ງ? ໂອ້ຍ ຕາຍ ຂາຍ ແຫ້ງ ບໍ່ຂາຍດິບເນາະ. ບໍ່. ມັນຫຼຸບບໍ່? ບໍ່ໄດ້ຫຼາຍ. ເຂົາບໍ່ ເຂົາບໍ່ໄດ້ຂາຍ. ເຈົ້າ ເຈົ້າ. ນີ້ເຮົາມາຢູ່ທາງນີ້ອາໄສວັດ ອັນນັ້ນເດ້ ຍ້ອນແສງ. ເຮົາໄປຊື້ໃນດິບກໍເຂົາຢາກຊື້ໄດ້ດິບກໍ 6,000 ເຂົາໃຫ້. ພຸ້ນ ທາງພຸ້ນຕາກເຕັມເລີຍເນາະ ທາງພຸ້ນເນາະ ພຸ້ນເຕັມເລີຍທາງ. ອາໄສວ່າແກະອອກ ແກະອອກເນາະ. ໄປຕາກໃຫ້ມັນແຫ້ງບາດນີ້. ເມື່ອກີ້ນີ້ໄປຕິດໄດ້ຈັກໂລນະບ່າວ? ໄປຕິດໄດ້ຈັກໂລເມື່ອກີ້ນີ້? 4 ໂລ 4 ໂລເນາະ ກໍຍັງບໍ່ຫຼາຍ. ໄດ້ເທື່ອໜຶ່ງ 10 ໂລ 10 ໂລນີ້ ໂອ້ ມີແຮງແລ້ວເນາະ. ພໍໄດ້ເງິນໃຊ້ຈ່າຍຮະ. ໄດ້ເງິນມາໄປຊື້ຫຍັງນະບ່າວ? ຄັນໄດ້ເງິນມາຊື້ຫຍັງ? ຊື້ເຂົ້າບໍ່ ຫຼືວ່າຊື້ ເຂົ້າ ເຂົ້າ ຊື້ເຂົ້າ ຊື້ເຂົ້າເນາະ ຊື້ເຂົ້າສານ. ເຂົ້າສານກະສອບໜຶ່ງເທົ່າໃດແລ້ວດຽວນີ້? ແມ່ນ 500,000 ປາຍ 600,000 ແລ້ວບໍ່? ເອີ ສ່ຳນັ້ນແຫຼະ. ພັນກວ່າບາດ. ຮະ ຂອບໃຈ ຂອບໃຈ. ຄືວ່າຫາກໍມາແຕ່ປ່າເດ້ທ່ານຜູ້ຊົມ ເປັນມັດແບບນີ້ ຖືວ່າໄປຕັດມາຕັ້ງແຕ່ເຊົ້າໆ ແລ້ວກໍ 3-4 ໂມງກໍມາເຮືອນ ມາປອກມາ ຖືວ່າຄູ່ຫຼັງເຮືອນເລີຍ ບໍ່ມີເຮືອນໃຜທີ່ວ່າບໍ່ເກັບ. ນີ້ກໍກຳລັງຈີກນີ້ນາງ. ເຮົາຊິພາທ່ານຜູ້ຊົມເລາະເບິ່ງແຕ່ລະເຮືອນແຕ່ລະຊານເນາະ. ຄືຊ່ວງນີ້ເຮົາໄປຊົນນະບົດແຕ່ລະໝູ່ບ້ານນີ້ ປະຕິເສດບໍ່ໄດ້ເລີຍວ່າຊິບໍ່ມີດອກແຄມ ເພາະເຂົາເຈົ້າຢູ່ຕິດປ່າທ່ານຜູ້ຊົມ. ທາງໜ້າເຮົາພຸ້ນ ອັນນີ້ກໍປ່າ ປ່າເດ້ ອ້ອມປ່າ ປ່າ ເພິ່ນກໍເຂົ້າໄປຫາເອົາໂລດແຫຼະ. ເຂົາເຈົ້າໄກ ເຂົາເຈົ້າກິ ເອົາຫ້ອງບໍ່? ດຶງຕາກັນເຈົ້າ ຈ່າມຽງ ຈ່າມຽງ. ໂອ້ ມາຄຸງ ເອົາໄປກິນສົມເພິ່ນວ່າ. ຈ່າມຽງກິນສົ້ມ. ເປັນລະດູອັນຂອງປ່າເນາະ ເປັນລະດູ ຖືວ່າເກັບຂອງປ່າຕາມລະດູການທ່ານຜູ້ຊົມ. ຖ້າຍາມໜໍ່ໄມ້ເພິ່ນກໍຫາໜໍ່ໄມ້ມາຂາຍ, ຍາມເຫັດ ເຫັດປ່າ ເກັບເຫັດປ່າມາຂາຍ. ນີ້ແມ່ເຖົ້າ ແມ່ເຖົ້າກໍນັ່ງປອກຜູ້ດຽວ ແມ່ເຖົ້າ. ມານະເມື່ອຍບໍ່? ຮະ? ມານະເມື່ອຍບໍ່ຕະນະ? ມານະກໍອັນນັ້ນ. ເຈົ້າໄງເດ້? ຕະບຶນຄືຕະບຶນເຈິງ. ເພິ່ນຖາມວ່າຂ້ອຍມາຊື້ບໍ່? ຂ້ອຍບໍ່ໄດ້ມາຊື້. ຮູ້ຈັກພາສາລາວຢູ່ ຮູ້ຈັກບໍ່ພາສາລາວນະ? ຕະດັງມາກ່ອນເອີຍ. ບໍ່ຈັກເນາະ ຕະດັງເນາະ. ໄມ່ຂ້າມຈຸບລັນກັນ. ໂອ້ ທາງພຸ້ນກໍແມ່ນໃນເຮືອນຫຼັງນັ້ນທ່ານຜູ້ຊົມ. ດຽວເຮົາຊິໄປທາງເຮືອນຫຼັງນັ້ນອີກ ພາທ່ານຜູ້ຊົມເລາະເບິ່ງ. ກໍບໍ່ມີຫຍັງຫຼາຍທ່ານຜູ້ຊົມ ຊ່ວງນີ້ ສະເພາະໃນເມືອງເຊໂປນນີ້ ຕາມໝູ່ບ້ານຊົນນະບົດນີ້ແມ່ນເກັບດອກແຄມຢ່າງດຽວ ທຸກຄູ່ຫຼັງຄາເຮືອນເລີຍ. ໂອ້ ນີ້ກໍໄດ້ຫຼາຍເນາະ. ເກັບໄດ້ຫຼາຍແລ້ວບໍ່? ບືນຊື້ນຳບໍ່? ມານາຍບໍ່? ມີແຕ່ຕາກແຫ້ງຂາຍເນາະ ເຈ້ຄໍ. ນີ້ເຮືອນເຈົ້າບໍ່? ເຮືອນເຈົ້າ. ເຮືອນເພິ່ນເປັນອັນນີ້ເດ້ທ່ານຜູ້ຊົມ ບໍ່ມີຫ້ອງກັ້ນເດ້ທ່ານຜູ້ຊົມ. ເອົາແລ້ວ ອີສັງວ່າໂດດໄປໂດດມາ. ເອົາແລ້ວ ສ່ຳຫຍອກກັນເດ້ນີ້ນະ. ຄືວ່າໃສ່ເດີ່ນໜ້າເຮືອນນີ້ຕາກດອກແຄມໝົດເລີຍນະທ່ານຜູ້ຊົມ. ອັນນີ້ຫາກໍມາແຕ່ປ່າເດ້ທ່ານຜູ້ຊົມ. ໂອ້ ອອງບັກໃຫຍ່ນະ. ຄືຊິໄດ້ຫຼາຍໂລແລ້ວລະອອງມານະ. ເໝາະ ລູກເຈົ້າບໍ່ນີ້? ເບິ່ງ ເຮົາກໍຊິແກະເບິ່ງກ່ອນ. ແກະ ຈີກອັນນີ້ເນາະ. ຕັດໃນບໍ່? ລອງແກະເບິ່ງກ່ອນ ເບິ່ງແຕ່ເພິ່ນແກະຫຼາຍ. ໂອ້ ປິດອອກເລີຍນະ. ໃນບໍ່? ຕັດໃນບໍ່? ໃນບໍ່? ແກະຮອດໃສ? ຫັກນີ້ບໍ່? ແມ່ນບໍ່? ໃນບໍ່? ໄດ້ ໂອ້ ພໍແຮງກວ່າຊິໄດ້ເນາະ. ໄດ້ເງິນເນາະ ບານລະນຽມນີ້ເນາະ. ບານລະນຽມນີ້ມັນຄືບຸນແລ້ວ. ໂອ້ຍ ນະບືນເຊົ້າມານະບືນ ໂອ້ ສຽງຄວັກ ນີ້ເດ້ທ່ານຜູ້ຊົມ ແກະແບບນີ້ໄດ້. ໂອນຫັ້ນກວ່າຂ້າມປານເອີຍ ແຕ່ເວີຍອອກໂດຍອັນນັ້ນຊາກ ເອົາເໝາະແຊງເສຍຊາກ. ຕ້ອງຖະໜັດໄດ້ແກະນີ້ ແກະບໍ່ເປັນນີ້ກໍແລ້ວເດ້ນີ້. ນະ ອັນບືນນີ້ບໍ່ ບໍ່ມີຕັດບໍ່? ບໍ່ເປັນຫຍັງບໍ່ນີ້? ມັນມີປາຍນີ້ນະ ຕາມອັນນະ ຕາມອັນເນາະ. ແກະນຳເພິ່ນກ່ອນ ແລ້ວກໍຫັກມັນ ທ່ານຜູ້ຊົມ. ຫັກ ແລ້ວນ້ອຍຍັງຫັກ. ນ້ອຍໂພດບໍ່? ເອົາແຂ້ວກັດເອົາ ເຫັນແລ້ວ ເຫັນເຂົາເຮັດແລ້ວ. ເອີຍ ເກືອບຊິໄດ້ເນາະ. ນີ້ ຊ່ຳນີ້ກັດເອົາຊ່ຳນີ້. ໂອ້ ເອົາຊ່ຳນັ້ນເລີຍ ເຮົາໄປລິດປາຍພຸ້ນເນາະ ມັນບໍ່ໄດ້ນ້ຳໜັກເດ້. ນ້ອຍໆ ລຶມັນດອກ. ຊ່ຳນີ້ກັດ. ຊ່ຳນີ້ກັດໂລດ ດຽວໜຶ່ງ ຢວນໜຶ່ງ ຊ່ຳນີ້ກໍກັດ. ພໍໄດ້ຊ່ຳນີ້ ເຈາະເລີຍ ດາມາດດາ ບໍ່ແພງດອກ ກໍຊ່ຳນັ້ນກໍໄດ້ 50 ພັນກີບ. ເຊລ້ານປະມັນຈຳໃຫ້ເຈາະກີ້ 20 ອັນແຫຼະດາ 20 ອັນເຮົາມັນບໍ່ 20 ແລ້ວ 40 ນັ້ນດາເຈາະ ເຈາະດາກີ້ມາປະຈາຮະ. ໂອ້ ບໍ່ໄດ້ກິນແລ້ວເຮົານີ້. ເນົາກະດ້າງມັນຊ່ອງເຈົ້າ. ໂອ້ ມັນ ດອກ ເຄື່ອງມັນຕ້ອງທົ່ວ ໃຫຍ່ອໍ ຫອມປູກທາງ ໃຫຍ່ເນາະ. ເດ້ ໄດ້ແລ້ວ ໃກ້ແລ້ວ ໃກ້ແລ້ວ ໃກ້ແລ້ວເຮົາ. ໂອ້ ເພື່ອຊິຮອດກຳໜຶ່ງ ພໍແຮງ ແຄ່ນີ້ເນາະ ພໍແຮງ. ລະເຄີຍ ຢູ່ເກີຢູ່ໃກ້. ໂອ້ ໂຕນີ້ໄຄໆ ແດ່ ແກະງ່າຍ. ມີດອາຈູດອກນີ້ ຕັດໂລດ ເອົາມີດຕັດ ຕັດໂລດ ກຽນ. ຈັກໂມງໄປຫາ ໄປຫານີ້ ຈັກໂມງໄປ? ໄປເກືອບ 7 ໂມງ 8 ໂມງ. ໂອ້ ຢາກໄປນຳເດ້ເນາະ. ເຢິງບໍ່? ໄປເອົາໃນສວນເລີຍຕິເຈົ້ານີ້ ຢູ່ເທິງສວນບໍ່? ເຢິງ. ເຮັດອີຫຍັງ? ໜຶ້ງເຂົ້າບໍ່? ຄືບໍ່ໜຶ້ງເທິງເຮືອນ ຄືມາໜຶ້ງຢູ່ລຸ່ມ? ນີ້ໜຶ້ງເຂົ້າຢູ່ລຸ່ມເລີຍເນາະ. ລົມເດ້ ເພິ່ນຂັງໄວ້ລົມເລີຍເນາະ. ໜຶ້ງເຂົ້າກິນບໍ່? ເຂົ້າດອຍບໍ່? ກຳລັງໜຶ້ງເຂົ້າ ເຮັດຢູ່ເຮັດກິນຍາມແລງໆ ທ່ານຜູ້ຊົມ. ນີ້ດອກແຄມ ເຈົ້າໄປຫາດອກແຄມໄດ້ຫຼາຍບໍ່ມື້ນີ້? ໄດ້ຫຼາຍບໍ່ດອກແຄມນະ? ຮະ? ບືນຊຸຍເຕ? ເອີ ບໍ່? ນີ້ຂ້ອຍເວົ້າພາສາລາວໃສ່ນີ້ ເຈົ້າບໍ່ຮູ້ຈັກເລີຍບໍ່? ດັງເພງປະນາຍບຣູບໍ່? ດອກແຄມເພິ່ນກໍບໍ່ໄດ້ຫຼາຍດອກທ່ານຜູ້ຊົມເນາະ. ຍິງຕາມໄປຫາ ອີຕັງອະລືບໍ່? ຕັງນີ້ ຕັງບໍ່? ມາກະເຕົາຂອງມືອັນນີ້ ຕັງ ຕັງຫຳ. ເປັນໜຶ້ງເຂົ້າໜຶ້ງນ້ຳຍາມແລງທ່ານຜູ້ຊົມ ຖືວ່າໜຶ້ງຢູ່ໃນຕາລາງເລີຍ. ນີ້ບ່ອນເພິ່ນໜຶ້ງເຂົ້າທ່ານຜູ້ຊົມ ຖືວ່າອ້ອມແອ້ມເອົານີ້ມາຂັງໄວ້ເລີຍນະ ກັນລົມ ສານ ຜ້າກະຈາດ ຜ້າກະແຕະ ກັນລົມ. ກໍຢາກຳລັງ ໂອເຄທ່ານຜູ້ຊົມ ສຳລັບຄລິບເລາະຊົມບ້ານລະນຽມກະດຳເນີນມາຮອດທ້າຍຄລິບແລ້ວເນາະ. ເຮົາພາທ່ານຜູ້ຊົມເລາະ ມີແຕ່ເກັບແຄມບ້ານນີ້ທ່ານຜູ້ຊົມ. ໝູ່ບ້ານນີ້ແບບແຮງຫຼາຍກວ່າໝູ່ບ້ານອື່ນນະ ເພາະວ່າເຂົາເຈົ້າຢູ່ຕິດປ່າເລີຍເດ້ ເກັບແຕ່ແຄມໝົດເລີຍ ຄູ່ຫຼັງເຮືອນເລີຍ. ເພາະວ່າຊ່ວງນີ້ແຄມມັນກະພໍເປັນລາຄາຢູ່ເດ້ ອາໄສວ່າເກັບມາຕາກແດດໃຫ້ມັນແຫ້ງ ແລ້ວກະຂາຍແຫ້ງ ພໍໄດ້ເງິນໃຊ້ໃນຄອບຄົວທ່ານຜູ້ຊົມ. ໂອເຄເນາະທ່ານຜູ້ຊົມເນາະ ຄລິບນີ້ຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.